ເບິ່ງກັນເນາະວ່າເຮົາແວະ transfer ຈາກມອສໂກໄປຫາລາວນີ້ ຢູ່ຊຽງໄຮ້ເຮົາຈະເຮັດຫຍັງແດ່. ຢ່າງແລກເນາະ ເຮົາຈະຂີ່ລົດໄຟໃຕ້ດິນໄປຫໍໄຂ່ມຸກ ຄືຍັງຊຶມໆຢູ່ເນາະ ເພາະວ່າຕອນເຊົ້າແຮງ. ແລ້ວເຮົາກໍໄດ້ໄປຍ່າງເລາະເນາະ ແຖວນີ້ຄົນຫຼາຍດີເດ້ ມັນເປັນຈຸດແລນມາກ ມີຕຶກມີຫຍັງງາມແຮງ ຕ່າງກັບຢູ່ລາວເນາະ. ແລ້ວເຮົາກໍຍ່າງເລາະໄປເນາະ ເພາະວ່າເຮົາມີເປົ້າໝາຍວ່າເຮົາຈະໄປຫໍໄຂ່ມຸກ ຄືຄົນກໍຫຼາຍແດ່ ແລະ ທາງໄປກໍງາມໆ ທຸກຄົນ. ເບິ່ງຈາກຈຸດນີ້ກໍຍັງງາມແລ້ວຫັ້ນນະ ແຕ່ຕ້ອງຍອມຮັບເລີຍວ່າຄົນຫຼາຍແຮງ. ຈາກນັ້ນເຮົາກໍໄປເຕີມພະລັງເນາະ ອາຫານຢູ່ຊຽງໄຮ້ກໍໂອເຄໄດ໋ ໜ້າຈະຖືກປາກຄົນລາວ. ຄືເຮົາກໍບໍ່ໄດ້ເບິ່ງຣີວິວຫຍັງດອກ ແບບຫິວເຂົ້າແຮງ. ຫຼັງຈາກນັ້ນເຮົາກໍໄປຍ່າງເລາະຢູ່ພາກນີ້ເນາະ ແລ້ວກໍເຮົາຈະໄປເປັນບູດຂາຍເຄື່ອງຂອງທີ່ລະນຶກຫຍັງຊີ້ນະ ແລ້ວເຮົາກໍໄປຍ່າງເລາະ ກໍຄືຄົນຈີນກໍນັ້ນດີຢູ່ ແລ້ວ ແຕ່ວ່າຄົນຈີນຫຼາຍເນາະ ນັກທ່ອງທ່ຽວຫຼາຍແຮງ ເພາະວ່າມັນອາດຈະເປັນຈຸດແລນມາກ ແລ້ວກໍຈະມີຫຍັງວ່າມິນນຽນບໍ ເປັນບ່ອນເລັກໆນ້ອຍໆ ມິນນຽນ ໜ້າຮັກແຮງ. ເຮົາກໍຈົ່ງເວລາປະມານ 3 ຊົ່ວໂມງເນາະ ຫຼັງຈາກນັ້ນກໍໄປຊອກຊື້ສະບຽງ ແລ້ວກໍຂຶ້ນເມໂທຣກັບສະໜາມບິນເນາະ. ເບິ່ງແມັບສະໜາມບິນແມ່ ຂ້ອຍຢາກງົງຢູ່ໃດ໋ ແຕ່ວ່າເຮົາກໍກັບບ້ານຢ່າງສະຫວັດດີພາບ. ໄປກ່ອນເດີ ດຽວຄລິບໜ້າເຈີກັນໃໝ່.